ສະບາຍດີ, ຂ້າພະເຈົ້າຊື່ ດອນບັນດິດ ເບນທະນົງ ຈະມານຳສະເໜີການສ້າງສື່ການຮຽນການສອນວິຊາຄະນິດສາດຂັ້ນ ປ.4 ໂດຍນຳໃຊ້ໂປຣແກຣມ GeoGebra ໃນບົດທີ 9 ການຕັ້ງສາກຂະໜານ ແລະ ຮູບສີ່ແຈ. ໃນການເສີມສ້າງຄວາມເຂົ້າໃຈຕໍ່ການຮຽນຮູບເລຂາຄະນິດ, ການນຳໃຊ້ໂປຣແກຣມ GeoGebra ຈຶ່ງມີຄວາມສຳຄັນ, ເພາະມັນເປັນການສະແດງໃຫ້ເຫັນພາບການເຄື່ອນໄຫວທີ່ສາມາດສ້າງຄວາມສົນໃຈຕໍ່ການຮຽນຂອງນັກຮຽນ. ຈຸດປະສົງຂອງການຮຽນໃນຫົວຂໍ້ນີ້ແມ່ນເພື່ອສ້າງຮູບສີ່ແຈຂ້າງຂະໜານສອງຮູບທີ່ມີຮູບຮ່າງ ແລະ ຂະໜາດຂອງຂ້າງເທົ່າກັນ ແລະ ເພື່ອກວດສອບຄຸນລັກສະນະຂອງຮູບສີ່ແຈຂ້າງຂະໜານ. ຂ້າພະເຈົ້າຈະສ້າງສື່ການຮຽນການສອນຢູ່ໃນໜ້າທີ 92 ຂອງປຶ້ມແບບຮຽນຄະນິດສາດ ໃນຫົວຂໍ້ທີ 2 ຈົ່ງສ້າງຮູບສີ່ແຈຂ້າງຂະໜານ ABCD ແລະ EFGH ທີ່ມີຂະໜາດເທົ່າກັນ. ຈົ່ງຄົ້ນຫາຈຸດພິເສດຂອງຮູບສີ່ແຈຂ້າງຂະໜານ ໂດຍນຳໃຊ້ຮູບທີ່ສ້າງ. ດາວ 1 ເອົາຮູບສີ່ແຈຂ້າງຂະໜານສອງຮູບມາເລື່ອນໃສ່ກັນ, ຊ້ອນໃສ່ກັນ ແລະ ປິ່ນ, ແລ້ວຊອກຫາຄວາມຍາວຂອງຂ້າງເຊິ່ງໜ້າ ແລະ ຂະໜາດຂອງມຸມ. ໃນເມື່ອນັກຮຽນນຳໃຊ້ສື່ການຮຽນການສອນນີ້ແລ້ວ, ຜົນໄດ້ຮັບຄື ຜ່ານການສັງເກດຮູບການເຄື່ອນໄຫວຈາກໂປຣແກຣມ GeoGebra, ນັກຮຽນຈະຄົ້ນພົບຄຸນລັກສະນະທີ່ສຳຄັນຂອງຮູບສີ່ແຈຂ້າງຂະໜານ, ເຊິ່ງຂ້າງກົງກັນຂ້າມທີ່ຂະໜານກັນແມ່ນເທົ່າກັນ ແລະ ມຸມກົງກັນຂ້າມກັນກໍເທົ່າກັນ. ໂປຣແກຣມ GeoGebra ຈະຊ່ວຍໃຫ້ນັກຮຽນສາມາດທົດລອງ ແລະ ຢືນຢັນຄຸນລັກສະນະຂອງຮູບສີ່ແຈຂ້າງຂະໜານໄດ້ ແລະ ຈະຊ່ວຍໃຫ້ພວກເຂົາສ້າງຄວາມເຂົ້າໃຈກ່ຽວກັບຮູບສີ່ແຈຂ້າງຂະໜານໄດ້ຢ່າງເລິກເຊິ່ງ ແລະ ມີສ່ວນຮ່ວມຫຼາຍຂຶ້ນ. ຕໍ່ໄປຂ້າພະເຈົ້າຈະນຳໃຊ້ໂປຣແກຣມ GeoGebra ເຂົ້າໃນການສ້າງສື່ການຮຽນການສອນ. ກ່ອນອື່ນໝົດ ເຮົາເຂົ້າໄປ Google Chrome ແລ້ວເສີດຫາ GeoGebra Classic ແລະ ເຂົ້າໄປ GeoGebra Classic ແລ້ວເຮົາຈະເຫັນໜ້າຕ່າງຂອງມັນເປັນລັກສະນະນີ້. ແລະ ຕໍ່ໄປແມ່ນເຮົາຈະສ້າງຮູບສີ່ແຈຂ້າງຂະໜານ ABCD. ໃນນີ້ເຮົາເຂົ້າຫາເຄື່ອງມື Polygon. ຫຼັງຈາກນັ້ນເຮົາສ້າງຮູບສີ່ແຈຂ້າງຂະໜານ ABCD. ໃນນີ້ເຮົາໄດ້ຮູບສີ່ແຈຂ້າງຂະໜານ ABCD ເຊິ່ງໃນນີ້ຈະມີຂະໜາດຂອງຂ້າງເນາະ ກຳກັບຢູ່ຄື ABCD ເຊິ່ງໃນນີ້ເຮົາບໍ່ໄດ້ນຳໃຊ້, ສະນັ້ນເຮົາຈະເຊື່ອງໄວ້ເນາະ, ກິກໃສ່ແຕ່ລະຂ້າງ ແລ້ວຈະເຊື່ອງໄວ້ເນາະ, ເຂົ້າ Hidden. ເຊື່ອງທຸກຂ້າງ. ດັ່ງນັ້ນເຮົາຈະໄດ້ຮູບສີ່ແຈຂ້າງຂະໜານ ABCD. ແລະ ຂັ້ນຕອນຕໍ່ໄປແມ່ນເຮົາຈະກຳນົດເມັດໜຶ່ງທີ່ຢູ່ນອກຮູບສີ່ແຈຂ້າງຂະໜານ ABCD ນີ້. ສະນັ້ນເຮົາຈະເຂົ້າຫາເຄື່ອງມື Point ກົດເຂົ້າຫາ Point ແລ້ວເຮົາເລືອກເອົາເມັດໜຶ່ງທີ່ຢູ່ນອກຮູບສີ່ແຈຂ້າງຂະໜານ ເຊິ່ງແມ່ນເມັດ E. ແລະ ຕໍ່ໄປເຮົາຈະສ້າງສະໄລເດີ ເຂົ້າຫາສະໄລເດີ ສະໄລເດີ ຄລິກຊ້າຍເຂົ້າໄປ ແລ້ວເຮົາຈະເຫັນບລັອກຕົວນີ້ຂຶ້ນມາ. ເຊິ່ງໃນນີ້ເຮົາຈະປ່ຽນຊື່ຕົວນີ້ເປັນ D ແລະ ກຳນົດຄ່ານ້ອຍສຸດແມ່ນ 0 ຄ່າໃຫຍ່ສຸດແມ່ນ 1 ແລະ increment ກໍຄືການເພີ່ມຂຶ້ນເທື່ອລະ 0.1 ແລ້ວກໍກົດໂອເຄ. ສະນັ້ນເຮົາຈະໄດ້ສະໄລເດີ D ເນາະ ຢູ່ ມີຄ່າແຕ່ 0 ຫາ 1 ເຊິ່ງມັນຈະເພີ່ມຂຶ້ນເທື່ອລະ 0.1. ແລະ ຕໍ່ໄປເຮົາຈະເຂົ້າຫາເຄື່ອງມື Direct from Point ເຂົ້າຫາເຄື່ອງມືຕົວນີ້ ແລ້ວຄລິກໃສ່ເມັດ E ແລະ ເມັດ A ແລະ ຢູ່ໃນບລັອກຕົວນີ້ນີ້ ແມ່ນເຮົາຈະພິມ D ເນາະ ຄືສະໄລເດີທີ່ເຮົາສ້າງນີ້ ພິມ D ໃສ່ແລ້ວກົດໂອເຄ. ສະນັ້ນເຮົາຈະເຫັນເມັດ E ຂີດນີ້ປາກົດຂຶ້ນມາເນາະ ເຊິ່ງຈະເຄື່ອນທີ່ຢູ່ໃນລະຫວ່າງເມັດ A ແລະ ເມັດ E. ແລະ ຕໍ່ໄປເຮົາຈະສ້າງເວັກເຕີ A E ຂີດ ເຊິ່ງເຮົາເຂົ້າຫາເວັກເຕີ A E ຂີດ ສະນັ້ນເຮົາຈະຄລິກໃສ່ A ແລ້ວກໍ E ຂີດ ສະນັ້ນເຮົາຈະໄດ້ເວັກເຕີ U ເນາະ ຫຼືວ່າເວັກເຕີ A E ຂີດ. ຖ້າເຮົາເລື່ອນສະໄລເດີ ເຮົາຈະເຫັນວ່າເວັກເຕີຈະຢູ່ໃນຫວ່າງເມັດ A ແລະ ເມັດ E. ແລະ ຂັ້ນຕອນຕໍ່ໄປແມ່ນເຮົາຈະສ້າງອີກຮູບສີ່ແຈຂ້າງຂະໜານອີກຮູບໜຶ່ງ ທີ່ມີຂະໜາດເທົ່າກັບຮູບສີ່ແຈຂ້າງຂະໜານ ABCD. ໃນນີ້ເຮົາຈະເຂົ້າຫາເຄື່ອງມື Translate by Vector ເຂົ້າເຄື່ອງມື Translate by Vector ແລ້ວຄລິກໃສ່ຮູບສີ່ແຈຂ້າງຂະໜານ ABCD ແລະ ກົດໃສ່ເວັກເຕີ U ຫຼືວ່າເວັກເຕີ A E ຂີດ. ສະນັ້ນເຮົາຈະໄດ້ຮູບສີ່ແຈຂ້າງຂະໜານໃໝ່ ຄືຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ. ຖ້າເຮົາເລື່ອນສະໄລເດີ ເຮົາຈະເຫັນວ່າພວກມັນຊ້ອນກັນ ແລະ ກໍເຕັງກັນພໍດີ. ສະນັ້ນເພື່ອໃຫ້ເບິ່ງງ່າຍ, ສະນັ້ນເວັກເຕີ U ແລ້ວກໍເມັດ E ຂີດ ເມັດ E ແມ່ນເຮົາບໍ່ຕ້ອງການ, ສະນັ້ນເຮົາຈະເຊື່ອມໄວ້ ເຊື່ອມເວັກເຕີ U ໄວ້ເນາະ, ຄລິກໃສ່ວົງມົນນີ້ ແລະ ເຊື່ອມເມັດ E ຂີດ ແລະ ກໍເຊື່ອມເມັດ E. ສະນັ້ນເຮົາຈະເຫັນສະເພາະແຕ່ຮູບ A ຂີດ B ຂີດ C ຂີດ D ຂີດເນາະ. ໃນເມື່ອເຮົາເລື່ອນສະໄລເດີ ຈະເຫັນມັນມາຊ້ອນກັນພໍດີເນາະ, ຊ້ອນກັນພໍດີ. ແລະ ຂັ້ນຕອນຕໍ່ໄປ ແມ່ນເຮົາຈະສ້າງຮູບສີ່ແຈຂ້າງຂະໜານອີກຮູບໜຶ່ງ ທີ່ມັນປິ່ນອ້ອມເມັດເຄິ່ງກາງຂອງຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ. ສະນັ້ນເຮົາຕ້ອງໄປກຳນົດເມັດໃຈກາງຂອງອັນຮູບສີ່ແຈຂ້າງຂະໜານຕົວນີ້ນີ້. ໃນການກຳນົດເມັດແມ່ນເຮົາເຂົ້າຫາ center ແຕ່ເຮົາ ດຽວນີ້ເຮົາເລືອກເອົາ centroid centroid polygon ຄຳສັ່ງ centroid polygon ເຂົ້າໄປ polygon ເນາະ polygon ກໍຄືຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ ເຊິ່ງແມ່ນຮູບ Q1 ຂີດເນາະ. ສະນັ້ນເຮົາພຽງແຕ່ພິມ Q1 ຂີດ ແລະ enter. ສະນັ້ນເຮົາຈະໄດ້ເມັດກາງຂອງຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ. ແລະ ອັນນີ້ເຮົາຈະປິ່ນຮູບສີ່ແຈຂ້າງຂະໜານໃໝ່ເນາະ ອ້ອມເມັດນີ້. ກ່ອນອື່ນໝົດເຮົາຕ້ອງເຂົ້າຫາສ້າງອີກ slider ໜຶ່ງ. ໃນນີ້ເຮົາເລືອກເອົາມຸມ ເພາະວ່າເຮົາຈະປິ່ນອ້ອມເມັດ F ເລືອກເອົາມຸມ ແລະ ເຮົາຈະກຳນົດໃຫ້ຕົວນີ້ເປັນ R ເນາະ ແລະ ມຸມນີ້ເລີ່ມແຕ່ຄ່ານ້ອຍສຸດແມ່ນ 0 ເນາະ ແລະ ຄ່າຫຼາຍສຸດແມ່ນ 180 ອົງສາ ແລະ ໃຫ້ມັນເພີ່ມຂຶ້ນເທື່ອລະ 1 ອົງສາ ແລ້ວກໍກົດໂອເຄ. ແລະ ຂັ້ນຕອນຕໍ່ໄປແມ່ນເຮົາຈະເຂົ້າຫາເຄື່ອງມື Rotate Around Point ເຂົ້າຫາເຄື່ອງມືຕົວນີ້ ແລ້ວຄລິກໃສ່ຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ ແລະ ມາກົດໃສ່ເມັດ F ທີ່ເຮົາຕ້ອງການປິ່ນອ້ອມຫັ້ນ ແລະ ມັນຈະປາກົດມີບລັອກຕົວນີ້ຂຶ້ນມາ. ບລັອກຕົວນີ້ພຽງແຕ່ເຮົາພິມ R ເນາະ slider ທີ່ເຮົາສ້າງຫັ້ນ ພິມ R ໃສ່ ແລະ ເຮົາສາມາດເລືອກວ່າເຮົາຈະໃຫ້ມັນປິ່ນໄປຕາມທິດຂອງເຂັມໂມງ ຫຼື ປິ່ນໄປຕາມທິດຕ້ານກັບເຂັມໂມງ. ເຊິ່ງໃນນີ້ຂ້າພະເຈົ້າເລືອກເອົາໃຫ້ມັນປິ່ນໄປຕາມທິດຕ້ານກັບເຂັມໂມງ ແລ້ວເຮົາກໍກົດໂອເຄ. ໃນນີ້ເຮົາຈະເຫັນຮູບສີ່ແຈຂ້າງຂະໜານໃໝ່ປາກົດຂຶ້ນ ຄືຮູບສີ່ແຈຂ້າງຂະໜານ A ສອງຂີດ B ສອງຂີດ C ສອງຂີດ ແລະກະ D ສອງຂີດ. ສະນັ້ນໃຫ້ມັນແຕກຕ່າງ ຂ້າພະເຈົ້າຈະປ່ຽນ C ໃຫ້ມັນເປັນສີຂຽວອ່ອນ ຫຼືວ່າສີໃດກໍໄດ້ເນາະ, ແຕ່ໃນນີ້ຈະເອົາສີຂຽວອ່ອນ. ຖ້າເຮົາເຄື່ອນຍ້າຍສະໄລເດີແລ້ວ ຈະເຫັນວ່າມັນຈະໝູນອ້ອມເມັດ F ເນາະ ແລ້ວກໍເຕັງກັບຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ ພໍດີ. ແຕ່ໃນນີ້ເຮົາຈະນຳໃຊ້ພຽງແຕ່ຮູບສີ່ແຈຂ້າງຂະໜານສີຂຽວນີ້. ສະນັ້ນ ຮູບສີ່ແຈຂ້າງຂະໜານທີ່ເຮົາບໍ່ຕ້ອງການນຳໃຊ້ກໍຄືຮູບສີ່ແຈຂ້າງຂະໜານ A ຂີດ B ຂີດ C ຂີດ D ຂີດ. ສະນັ້ນເຮົາຈະເຊື່ອມໄວ້ ເຮົາຈະເຊື່ອມຮູບສີ່ແຈຂ້າງຂະໜານນີ້ໄວ້ເນາະ, ກົດເຊື່ອມໄວ້ ແລະກໍເຊື່ອມບັນດາເມັດຕ່າງໆເນາະ ເພື່ອບໍ່ໃຫ້ເກີດຄວາມສັບສົນ. ແລະໃນນີ້ກໍຕ້ອງເຊື່ອມເມັດ F ນີ້ເຊັ່ນດຽວກັນ ເພາະເຮົາບໍ່ໄດ້ນຳໃຊ້ເນາະ, ເຊື່ອມເມັດ F ແລະເຮົາເລື່ອນສະໄລເດີ ຈະເຫັນວ່າມັນໝູນ ແລ້ວກໍສາມາດເລື່ອນເຂົ້າມາທັບຊ້ອນກັນ ແລ້ວກໍໝູນມຸມ 180 ອົງສາ ໃນທິດທາງຕ້ານກັບເຂັມໂມງ. ແລະຕໍ່ໄປແມ່ນເຮົາຈະສ້າງສີ່ມຸມຂອງຮູບສີ່ແຈຂ້າງຂະໜານ ABCD. ໃນການສ້າງມຸມນີ້ ກ່ອນອື່ນໝົດເຮົາເຂົ້າຫາເຄື່ອງມືວົງມົນນີ້ ແລ້ວຄລິກເຂົ້າຫາ Circle Center and Radius ຄລິກເຂົ້າໄປນີ້ ແລ້ວເຮົາໄປ ກົດໃສ່ແຕ່ລະຈອມຂອງຮູບສີ່ແຈຂ້າງຂະໜານເນາະ ແລ້ວຈະມີບລັອກຕົວນີ້ຂຶ້ນມາ. ບລັອກຕົວນີ້ກໍຄືໃຫ້ເຮົາປ້ອນຄວາມຍາວຂອງລັດສະໝີ. ສະນັ້ນ ອັນນີ້ເຮົາຈະກຳນົດເອົາ 1 ຈອມ B ກໍກຳນົດເອົາ 1 C ລັດສະໝີ 1 D ລັດສະໝີ 1. ແລະ ຕໍ່ໄປແມ່ນເຮົາຈະກຳນົດເມັດຕັດລະຫວ່າງບັນດາຂ້າງຂອງຮູບສີ່ແຈຂ້າງຂະໜານ ແລະ ວົງມົນ. ສະນັ້ນເຮົາຈະເຂົ້າໄປຫາເຄື່ອງມື Intersect ຕົວນີ້ຄືກຳນົດເມັດຕັດ. ເຂົ້າຫາເຄື່ອງມືຕົວນີ້ ແລ້ວເຮົາໄປກົດໃສ່ບ່ອນຕັດກັນລະຫວ່າງວົງມົນ ແລະ ຂ້າງຂອງຮູບສີ່ແຈຂ້າງຂະໜານ. ບັດນີ້ເຮົາໄດ້ແລ້ວ. ບັດນີ້ເພື່ອບໍ່ໃຫ້ເກີດຄວາມສັບສົນເນາະ ເຮົາກໍຕ້ອງເຊື່ອມວົງມົນທັງສີ່ວົງມົນເນາະ ສີ່ວົງມົນທີ່ເຮົາສ້າງ. ສະນັ້ນເຮົາຈະເລືອກບັນດາເມັດຕັດຂອງມັນ ແລະ ຕໍ່ໄປເຮົາຈະສ້າງມຸມ. ໃນການສ້າງມຸມນີ້ ເຮົາຈະເຂົ້າໄປຫາເຄື່ອງມືວົງມົນນີ້ ແລ້ວໄປເລືອກເອົາ Circular Sector ກົດເຂົ້າໄປນີ້ ແລ້ວກົດໃສ່ເມັດຈອມນີ້ ແລ້ວກະເມັດນີ້ເຊື່ອມໃສ່ກັນເນາະ ສາມເມັດເຊື່ອມໃສ່ກັນ. ນີ້ເຊັ່ນດຽວກັນ ຄລິກໃສ່ເມັດຈອມ ແລະ ເຮົາຈະເຫັນວ່າເຮົາໄດ້ສີ່ມຸມທີ່ເຮົາຕ້ອງການ. ສະນັ້ນ ເພື່ອບໍ່ໃຫ້ເກີດຄວາມສັບສົນ ເຮົາຈະເຊື່ອມບັນດາຊື່ມຸມນີ້ P Q ມຸມ S ແລະ ມຸມ K. ແລະ ບັນດາເມັດຕ່າງໆ ແມ່ນເຮົາເຊື່ອມໄວ້ໝົດ. ຖ້າເຮົາປະເມັດໄວ້ເນາະ ມັນຈະເກີດຄວາມສັບສົນ. ສະນັ້ນເຮົາຈະໄດ້ສີ່ມຸມເນາະ ຄືມຸມ A ມຸມ B ມຸມ C ແລະ ມຸມ D. ແລະ ເຮົາຈະເຫັນວ່າມຸມ A ກັບມຸມ C ນີ້ຢູ່ເຊິ່ງໜ້າກັນ ແລະ ມຸມ B ກັບມຸມ D ຢູ່ເຊິ່ງໜ້າກັນ. ແລະ ຂັ້ນຕອນສຸດທ້າຍນີ້ ແມ່ນເຮົາຈະສ້າງການໝູນຂອງມຸມ A ແລະ ມຸມ B ເນາະ ໃນທິດທາງຕ້ານກັບເຂັມໂມງ ໂດຍມຸມ 180 ອົງສາ. ກ່ອນອື່ນໝົດ ເຮົາຈະໄປສ້າງສະໄລເດີອີກສະໄລເດີໜຶ່ງ. ສະໄລເດີຕົວນີ້ແມ່ນເຮົາຈະເລືອກເອົາເປັນມຸມ ແລະ ປ່ຽນຊື່ເປັນ A. ຄ່າໜ້ອຍສຸດຂອງມຸມແມ່ນ 0 ອົງສາ ແລະ ຄ່າໃຫຍ່ສຸດແມ່ນ 180 ອົງສາ ໃຫ້ມັນເພີ່ມຂຶ້ນເທື່ອລະ 1 ອົງສາ. ກົດເຂົ້າໄປ. ແລະ ເພື່ອເຮົາຈະ ໝູນມຸມ A ເນາະ ມຸມ A ດ້ວຍມຸມ 180 ເພື່ອໃຫ້ມຸມ A ນີ້ໄປເຕັງກັບມຸມ C. ສະນັ້ນເຮົາຕ້ອງກຳນົດເມັດເຄິ່ງກາງຂອງຈອມ A ແລະກະຈອມ C ນີ້ ເຊິ່ງເຮົາຈະເຂົ້າຫາເຄື່ອງມື Midpoint and Center ເຂົ້າຫາເຄື່ອງມື Midpoint and Center ແລ້ວຄລິກໃສ່ເມັດ A ແລະເມັດ C ເຮົາຈະໄດ້ເມັດເຄິ່ງກາງເນາະ ຂອງເມັດ A ແລະເມັດ C ນີ້ແມ່ນເມັດ Q. ແລະຂັ້ນຕອນຕໍ່ໄປແມ່ນເຮົາຈະໝູນມຸມ A ໄປເຕັງກັບມຸມ C ດ້ວຍມຸມ 180. ສະນັ້ນເຮົາຈະເຂົ້າຫາຄຳສັ່ງ ຫຼືວ່າເຄື່ອງມື Rotate around point ເຂົ້າຫາເຄື່ອງມືຕົວນີ້ເຂົ້າໄປ ແລະເຮົາຈະຄລິກໃສ່ມຸມ A ແລະເມັດເຄິ່ງກາງ Q ແລະຢ່າລືມວ່າເຮົາຕ້ອງພິມຊື່ slider ເນາະ ກໍຄື A. ສະນັ້ນເຮົາພຽງແຕ່ພິມ A ເຂົ້າໄປ ແລ້ວກົດໂອເຄເນາະ. ສະນັ້ນມັນຈະປາກົດມີມຸມຕົວນີ້ຂຶ້ນມາເນາະ ຖ້າເຮົາເລື່ອນ ມຸມຕົວນີ້ຈະໄປເຕັງກັບມຸມ C ພໍດີ. ແລະໃນທຳນອງດຽວກັນ ແມ່ນເຮົາຈະໝູນມຸມ B ໂດຍມຸມ 180 ມາເຕັງກັບມຸມ D. ສະນັ້ນເຮົາຕ້ອງໄປກຳນົດເມັດເຄິ່ງກາງຂອງຈອມ B ແລະກະຈອມ D ເຊິ່ງໄດ້ເມັດເຄິ່ງກາງແມ່ນ R ແລະເຂົ້າຫາເຄື່ອງມື Rotate around point ເຂົ້າຫາເຄື່ອງມືຕົວນີ້ ແລ້ວຄລິກໃສ່ມຸມ B ແລ້ວໄປຄລິກໃສ່ເມັດເຄິ່ງກາງ R ແລ້ວເຊັ່ນດຽວກັນ ແມ່ນເຮົາຕ້ອງພິມ A ເຂົ້າໄປ ແລ້ວກົດໂອເຄ. ເຮົາຈະເຫັນມຸມ B ເນາະ ຕົວນີ້ໝູນເນາະ ມັນຈະໝູນໄປເຕັງກັບມຸມ D ດ້ວຍມຸມ 180 ເນາະ. ເວລາເຮົາໝູນຕົວນີ້ ເຮົາຈະເຫັນວ່າມັນໄປເຕັງກັນພໍດີ. ເພື່ອໃຫ້ສັງເກດງ່າຍ ແມ່ນເຮົາຈະປ່ຽນສີເນາະ ອາດຈະສີເຂັ້ມໜ້ອຍໜຶ່ງ ປ່ຽນສີຂອງແຕ່ລະມຸມ. ຕົວນີ້ສີຟ້າ. ເວລາເຮົາໝູນໂດຍມຸມ 180 ອົງສາ ຈະເຫັນວ່າມຸມ B ໄປເຕັງກັບມຸມ D ພໍດີ ແລະ ມຸມ A ໄປເຕັງກັບມຸມ C ພໍດີ. ແລະ ໃນນີ້ເຮົາ ເພື່ອໃຫ້ເບິ່ງງ່າຍເນາະ ເພື່ອບໍ່ໃຫ້ສັບສົນ ເຮົາກໍເຊື່ອງເມັດ R ນີ້ໄວ້ ແລ້ວກໍເມັດ Q ເນາະ. ສະນັ້ນເຮົາຈະເຫັນແຕ່ຮູບສີ່ແຈຂ້າງຂະໜານ. ໃນເມື່ອເຮົາເລື່ອນຮູບສີ່ແຈຂ້າງຂະໜານ A ຂີດ A ສອງຂີດ B ສອງຂີດ C ສອງຂີດ ແລະ D ສອງຂີດເນາະ ມັນຈະມາເຕັງກັບຮູບສີ່ແຈ ABCD ພໍດີ. ຖ້າເຮົາປິ່ນດ້ວຍມຸມ 180 ອົງສາ ແລະ ຂ້າງ D ສອງຂີດ ແລ້ວກໍ A ສອງຂີດເນາະ ມັນຈະມາເຕັງກັບຂ້າງ BC ເນາະ ແລະ ຂ້າງ A ສອງຂີດ B ສອງຂີດ ຈະມາເຕັງກັບຂ້າງ AD ພໍດີ. ບັດນີ້ເຮົາມາກວດສອບເບິ່ງວ່າມຸມຂອງມັນເປັນແນວໃດ. ເມື່ອເຮົາເລື່ອນສະໄລເດີຕົວນີ້ ມຸມຈະໝຸນໄປໂດຍມຸມ 180 ອົງສາພໍດີ. ສະນັ້ນເຮົາເຫັນວ່າມຸມ B ກັບມຸມ D ເທົ່າກັນ ແລະ ມຸມ A ກັບມຸມ C ແມ່ນເທົ່າກັນ. ແລະ ອັນນີ້ເນາະ ເຮົາຈະເຊື່ອງບັນດາຕາກະໂຣເນາະ ບໍ່ໃຫ້ມີຕາກະໂຣ ແລະ ບໍ່ໃຫ້ມີແກນ. ສະນັ້ນເຮົາຈະເຫັນຊັດເຈນ ເມື່ອເຮົາປິ່ນຮູບ ຊິແຈກເຄິ່ງຂະໜານເນາະ ມັນຈະມາເຕັງກັນພໍດີ. ແລະ ຖ້າເຮົາໝຸນມຸມ B ກັບມຸມ A ໄປຫາມຸມ D ກັບມຸມ C ຈະເຫັນວ່າມັນເຕັງກັນພໍດີເນາະ. ອັນນີ້ກໍເປັນບົດຮຽນເນາະ ໃນການນຳໃຊ້ GeoGebra ໃນການສ້າງສື່ການຮຽນການສອນ ເພື່ອໃຫ້ນັກຮຽນໄດ້ເຫັນເຖິງການພົວພັນລະຫວ່າງຂ້າງຂອງຮູບສີ່ແຈຂ້າງຂະໜານ. ຈາກສື່ການສອນທີ່ສ້າງຂຶ້ນນີ້ເນາະ ນັກຮຽນຈະສາມາດຢືນຢັນໄດ້ວ່າ ຄວາມຍາວຂ້າງເຊິ່ງໜ້າກັນຂອງຮູບສີ່ແຈຂ້າງຂະໜານແມ່ນເທົ່າກັນ ແລະ ມຸມ ແລະ ຂະໜາດເນາະ ແລະ ຂະໜາດຂອງມຸມທີ່ຢູ່ເຊິ່ງໜ້າກັນກໍເທົ່າກັນເຊັ່ນກັນເນາະ. ອັນນີ້ແມ່ນການນຳໃຊ້ GeoGebra ເນາະ ໃນການສ້າງສື່ການສອນ ເພື່ອເສີມສ້າງຄວາມເຂົ້າໃຈຂອງນັກຮຽນ ໃຫ້ມີຄວາມເຂົ້າໃຈເລິກເຊິ່ງກ່ຽວກັບການຮຽນຮູບເລຂາຄະນິດຢູ່ໃນຂັ້ນ ປ.4. ສະນັ້ນມາຮອດນີ້ເນາະ ການນຳສະເໜີການສ້າງສື່ການຮຽນການສອນຂອງຂ້າພະເຈົ້າກໍຈົບພຽງເທົ່ານີ້. ຫວັງຢ່າງຍິ່ງວ່າມັນຈະເປັນບົດຮຽນໜຶ່ງເນາະ ທີ່ສາມາດນຳໄປໃຊ້ຢູ່ໃນການສອນ ຢູ່ໃນການສອນໂຮງຮຽນ ຢູ່ໃນການສອນຕົວຈິງເນາະ ຢູ່ໃນໂຮງຮຽນ. ເຊິ່ງມາຮອດນີ້ກໍຖືຈົບພຽງເທົ່ານີ້ເນາະ. ຂໍຂອບໃຈ.